ວັນທີ 22 ສິງຫາ 2025 ທ່ານປະລິນຍາເອກ ທະນົງຊາຍ ສຸກຄຳທັດ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງສະຫວັນນະເຂດ ພ້ອມດ້ວຍພະນັກງານ ແລະ ແຮງງານຈຳນວນ 300 ກວ່າຄົນ ໄດ້ເຕົ້າໂຮມກັນເພື່ອສ້າງຂະບວນການ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະຫວັນນະເຂດຄັ້ງທີ 10 ພ້ອມທັງເປັນການສ້າງຂະບວນການປຸກລະດົມຂົນຂວາຍແຮງງານເຂົ້າມາເຮັດວຽກໃນເຂດເສດຖະກິດພິເສດ ເພື່ອແກ້ໄຂບັນຫາແຮງງານທີ່ຫຼັ່ງໄຫຼອອກໄປເຮັດວຽກຢູ່ຕ່າງປະເທດແບບບໍ່ຖືກຕ້ອງ. ໃນປັດຈຸບັນມີນັກລົງທຶນຈາກຕ່າງປະເທດ ແລະ ພາຍໃນມາລົງທຶນໃນເຂດເສດຖະກິດພິເສດຈຳນວນ 93 ບໍລິສັດ, ຊຶ່ງສາມາດສ້າງວຽກເຮັດງານທຳໄດ້ 6,593 ຄົນ, ຍິງ 4,111 ຄົນ. ໃນນີ້ຄົນລາວກວມເອົາ 6,082 ຄົນ, ຍິງ 3,960 ຄົນ ຫຼື ກວມເອົາປະມານ 90 ສ່ວນຮ້ອຍຂອງແຮງງານທັງໝົດ. ໃນ 6 ເດືອນຕົ້ນປີ 2025 ບັນດາບໍລິສັດພາຍໃນເຂດ ໄດ້ປະກອບສ່ວນປະຕິບັດພັນທະເສຍພາສີອາກອນລາຍຮັບງົບປະມານໃຫ້ແກ່ແຂວງສະຫວັນນະເຂດໄດ້ຈຳນວນ 50 ຕື້ກວ່າກີບ. ເຖິງຢ່າງໃດກໍຕາມ, ບັນດາບໍລິສັດພາຍໃນເຂດເສດຖະກິດພິເສດ ຍັງຕ້ອງການແຮງງານຕື່ມຈຳນວນຫຼາຍພັນຄົນ ເພື່ອປະກອບເຂົ້າໃນຂະບວນການຜະລິດສິນຄ້າສົ່ງອອກສູ່ຕະຫຼາດສາກົນ ແລະ ພາກພື້ນ ນັບມື້ນັບເພີ່ມຂຶ້ນ. ໂອກາດລົງຊຸກຍູ້ວຽກງານຄັ້ງນີ້, ທ່ານຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດກໍຍັງໄດ້ເນັ້ນໜັກໃຫ້ແຮງງານ ກໍຄືຊາວໜຸ່ມໄວໜຸ່ມ ຈົ່ງພ້ອມກັນຮັກສາຄວາມສະຫງົບຕໍ່ສັງຄົມ. ສະເພາະກໍຄືການຮັກສາເວລາໃນການສັນຈອນໄປມາຕາມຖະໜົນ ໃຫ້ຢູ່ໃນຂອບເຂດເວລາທີ່ກຳນົດ, ໄລຍະການກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກແຂວງ ເພື່ອຫຼີກເວັ້ນອຸບັດຕິເຫດ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ. ຄະນະສະເພາະກິດແຂວງ 5693 ນຳເອົາສັດປ່າທີ່ຍຶດໄດ້ຈຳນວນ 26 ໂຕ ມອບໃຫ້ກອງກວດກາປ່າໄມ້ແຂວງ. ຄະນະສະເພາະກິດ 5693 ໄດ້ນຳເອົາສັດປ່າຈຳນວນ 26 ໂຕ ລວມມີເຫງັນ, ຫອນ ແລະ ລິ່ນ ມາມອບໃຫ້ກຸ່ມວຽກກວດກາສັດປ່າ ແລະ ເຄື່ອງປ່າຂອງດົງ ກອງກວດກາປ່າໄມ້ແຂວງ ໃນຕອນບ່າຍວັນທີ 26 ສິງຫາ 2025 ທີ່ຫ້ອງການກອງກວດກາປ່າໄມ້ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ໂດຍມີທ່ານ ຄຳສຸກ ທອງສະຫວັນ ຮອງຫົວໜ້າກອງກວດກາປ່າໄມ້ ພ້ອມດ້ວຍຄະນະ ແລະ ເຈົ້າໜ້າທີ່ກຸ່ມວຽກກວດກາສັດປ່າ ແລະ ເຄື່ອງປ່າຂອງດົງເປັນຜູ້ຮັບ. ຄະນະສະເພາະກິດ 5693 ໄດ້ເຄື່ອນໄຫວເຮັດວຽກຢ່າງເປັນປົກກະຕິ, ໄດ້ພົບເຫັນການຂົນສົ່ງສັດປ່າຕາມເສັ້ນທາງເລກທີ 9 ທີ່ຈຸດປະສານງານບ້ານດົງສະຫວັນ ເມືອງເຊໂປນ ໃນຕອນເຊົ້າຂອງວັນທີ 26 ຂອງພໍ່ຄ້າ ເພື່ອນຳໄປຂາຍເຂດຊາຍແດນ, ໂດຍເຈົ້າໜ້າທີ່ຄະນະສະເພາະກິດແຂວງໄດ້ຍຶດສັດປ່າ 26 ໂຕ, ລວມມີເຫງັນ 24 ໂຕ, ຫອນ 1 ໂຕ ແລະ ລິ່ນ 1 ໂຕ, ພ້ອມນຳເອົາພໍ່ຄ້າຈຳນວນສອງຄົນ ມາມອບໃຫ້ກອງກວດກາປ່າໄມ້ ເພື່ອນຳໄປດຳເນີນການສືບສວນສອບສວນຂອງເຈົ້າໜ້າທີ່ ແລະ ດຳເນີນການຕາມກົດໝາຍໃນຂັ້ນຕໍ່ໄປ. ທ່ານ ຄຳສຸກ ທອງສະຫວັນ ຮອງຫົວໜ້າກອງກວດກາປ່າໄມ້ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບວ່າ ສັດຈຳນວນດັ່ງກ່າວເປັນສັດປ່າປະເພດຫວງຫ້າມ, ນອນຢູ່ໃນບັນຊີຫວງຫ້າມບັນຊີ 1 ແລະ ບັນຊີ 2 ຂອງຂໍ້ຕົກລົງສະບັບເລກທີ 1874/ກປ ລົງວັນທີ 5 ເມສາ 2024. ສະນັ້ນ, ທາງກອງກວດກາປ່າໄມ້ແຂວງຈຶ່ງໄດ້ຮັບເອົາເພື່ອຮັກສາໄວ້, ລໍຖ້າມອບໃຫ້ມູນລະນິທິອະນຸລັກສັດປ່າລາວ ເພື່ອນຳເອົາສັດດັ່ງກ່າວໄປບຳບັດ, ຟື້ນຟູ ແລະ ຄຸ້ມຄອງປົກປັກຮັກສາໄວ້ຊົ່ວຄາວ, ແລ້ວຈຶ່ງປ່ອຍຄືນສູ່ທຳມະຊາດ. ໄປຟັງສຽງສຳພາດ. ຕາງໜ້າກອງກວດກາປ່າໄມ້ແຂວງ ມື້ນີ້ໄດ້ມອບຮັບສັດຄຸ້ມຄອງບັນຊີ 2, ສັດບັນຊີ 2 ຈຳນວນ 26 ໂຕ, ໃນນັ້ນມີເຫງັນ 24 ໂຕ, ລິ່ນ 1 ໂຕ ແລະ ຫອນ 1 ໂຕ. ໄດ້ການເຄື່ອນໄຫວຂອງຄະນະສະເພາະກິດແຂວງເນາະ, ພາຍຫຼັງກັກຍຶດໄດ້ແລ້ວ, ທາງສະເພາະກິດແຂວງໄດ້ເອົາມາມອບໃຫ້ທາງກອງກວດກາປ່າໄມ້ແຂວງ ເພື່ອດຳເນີນຕໍ່ເນາະ. ຫຼັງຈາກນັ້ນທາງກອງກວດກາປ່າໄມ້ແຂວງກໍຈະໄດ້ປະສານຫາມູນລະນິທິ, ສົ່ງຕໍ່ໃຫ້ມູນລະນິທິໄປບຳບັດຮັກສາ. ພາຍຫຼັງບຳບັດຮັກສາແລ້ວ, ສັດມີການແຂງແຮງແລ້ວເນາະ, ຈຶ່ງປ່ອຍຄືນສູ່ທຳມະຊາດ. ເຈົ້າ, ສັດປະເພດດັ່ງກ່າວນີ້ຢູ່ໃນອັນຫຍັງເກາະ ຫວງຫ້າມປະເພດໃດນະ? ສັດຢູ່ໃນດັ່ງກ່າວນີ້ມີທັງປະເພດສັດບັນຊີ 1 1 ໂຕ, ສັດບັນຊີ 2 25 ໂຕ, ສັດຈຳນວນດັ່ງກ່າວ. ແລະ ຢາກຮຽກຮ້ອງແນວໃດບໍ່ຕໍ່ຜູ້ຄ້າ ຜູ້ຂາຍ ຜູ້ປະຊາຊົນຕ່າງໆ? ຢາກຮຽກຮ້ອງໃຫ້ທີ່ວ່າປະຊາຊົນບັນດາເຜົ່າ ທີ່ວ່າຢູ່ໃນແຂວງສະຫວັນນະເຂດນີ້ນະ ແມ່ນຫ້າມລ່າຊື້ຂາຍສັດປ່າທີ່ຫວງຫ້າມ. ຫຼືສັດປ່າບັນຊີ 2 ຊະນິດຕ່າງໆ ທີ່ທາງກົດໝາຍວ່າດ້ວຍສັດປ່າຫວງຫ້າມ. ຂອບໃຈຫຼາຍ. ຍັງເຫຼືອແຕ່ລິ້ນຫາງຄໍນະ ບັນຊີ 1 ເຫຼືອນັ້ນເພິ່ນດຣອບລົງໄປແລ້ວ. ໃນວັນທີ 3 ກັນຍາ 2025 ບ້ານຕົ້ນແຫດໄດ້ເປີດງານແຂ່ງຂັນກິລາເຮືອຊ່ວງປະຈຳປີ 2025 ທີ່ທ່ານ້ຳເຊບັ້ງໄຟ ຈຸດວັດບ້ານຕົ້ນແຫນ ໂດຍການໃຫ້ກຽດເຂົ້າຮ່ວມ ແລະ ກ່າວເປີດງານຢ່າງເປັນທາງການຂອງທ່ານນາງ ຈັນສະໝອນ ອິນທິລາດ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີທ່ານນາງ ມາໄລວັນ ວຽງມະນີ ຫົວໜ້າຫ້ອງການພາຍໃນເມືອງ, ທ່ານ ອິນປະເສີດ ແກ້ວວົງສາ ນາຍບ້ານຕົ້ນແຫນ ພ້ອມດ້ວຍອົງການຈັດຕັ້ງບ້ານທຸກພາກສ່ວນພາຍໃນບ້ານຕົ້ນແຫນ, ແຂກຖືກເຊີນ, ນັກທຸລະກິດ, ພໍ່ຄ້າຊາວຂາຍ, ປະຊາຊົນບັນດາເຜົ່າເມືອງໄຊບູລີ ແຂວງສະຫວັນນະເຂດ, ຊາວເມືອງໜອງບົກ, ເມືອງເຊບັ້ງໄຟ ແຂວງຄຳມ່ວນເຂົ້າຮ່ວມ. ພາຍໃນງານ ທ່ານນາງ ຈັນສະໝອນ ອິນທິລາດ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ມີຄຳເຫັນວ່າ ມື້ນີ້ແມ່ນມື້ທີ່ມີຄວາມໝາຍຄວາມສຳຄັນຍິ່ງ, ເຊິ່ງຊາວເມືອງໄຊບູລີໄດ້ພ້ອມພາກັນຈັດຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆ ແລະ ຍັງຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດກັນມາແຕ່ບູຮານນະການ, ໂດຍສະເພາະແມ່ນປະເພນີແຂ່ງຂັນເຮືອຊ່ວງ ທີ່ຊາວລາວເຄີຍຈັດຕັ້ງປະຕິບັດມາຢ່າງຕໍ່ເນື່ອງ ແລະ ຍາວນານ, ເວົ້າລວມເວົ້າສະເພາະກໍຄືຊາວບ້ານຕົ້ນແຫນ ທີ່ໄດ້ປະຕິບັດກັນມາໃນທຸກໆປີ. ເພື່ອສ້າງສາຍພົວພັນຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ສີພາຍຕໍ່ສີພາຍ, ເມືອງຕໍ່ເມືອງ, ແຂວງຕໍ່ແຂວງ ກໍຄືແຂວງສະຫວັນນະເຂດກັບແຂວງຄຳມ່ວນ, ລະຫວ່າງເມືອງໄຊບູລີ ແຂວງສະຫວັນນະເຂດ ກັບເມືອງໜອງບົກ, ເມືອງເຊບັ້ງໄຟ ແຂວງຄຳມ່ວນ ໃຫ້ມີຄວາມສາມັກຄີກັນຢ່າງແໜ້ນແຟ້ນ. ທີ່ສຳຄັນຂອງການຈັດງານກໍເພື່ອສ້າງຂະບວນການເບີກບານມ່ວນຊື່ນຂອງມວນຊົນ ເພື່ອຫາລາຍໄດ້ສົມທົບທຶນສ້າງພຸດທະສີມມາວັດບ້ານຕົ້ນແຫນ. ພາຍໃນງານໄດ້ມີການຮັບຊົມການເປີດໜ້ານ້ຳຕີຊ້າງນ້ຳນອງ ຈາກເຮືອຂະໜາດ 12 ສີພາຍ ເກົ້າລຳ, ຮັບຊົມການວາງສະແດງ ແລະ ຈຳໜ່າຍສິນຄ້າອຸປະໂພກບໍລິໂພກຕ່າງໆ. ນອກຈາກນີ້ ໃນຕອນຄ່ຳຄືນກໍຍັງໄດ້ມີການຄົບງັນຢ່າງຄຶກຄື້ນມ່ວນຊື່ນຕາມຮີດຄອງປະເພນີ. ການຈັດງານແຂ່ງຂັນກິລາເຮືອຊ່ວງຄັ້ງນີ້ ມີເຮືອຈາກພີ່ນ້ອງທັງສອງຝັ່ງແມ່ນ້ຳເຊບັ້ງໄຟ ຈາກບ້ານຕ່າງໆເຂົ້າຮ່ວມ, ມີເຮືອຂະໜາດ 35 ສີພາຍ ແລະ ເຮືອຂະໜາດ 12 ສີພາຍ. ສຳລັບເຮືອຂະໜາດ 12 ສີພາຍໄດ້ເລີ່ມການແຂ່ງຂັນມາແຕ່ວັນທີ 3 ກັນຍາ 2025 ກໍຄືວັນເປີດງານ, ເຊິ່ງຂະໜາດເຮືອ 12 ສີພາຍມີການແຂ່ງຂັນໃນຮອບຄັດເລືອກທັງໝົດເກົ້າລຳ, ຄັດເລືອກສີ່ທີມສຸດທ້າຍເພື່ອເຂົ້າຮ່ວມແຂ່ງຂັນໃນຮອບຕໍ່ໄປຄັ້ງວັນທີ 4 ກັນຍາ 2025. ເຮືອທີ່ຜ່ານເຂົ້າຮອບຊິງສີ່ທີມສຸດທ້າຍ ປະກອບມີເຮືອປູ່ຝົນ ບ້ານຍາງຄຳ, ເຮືອສິງຫາດຊາຍເພັດ ບ້ານຫາດຊາຍສູງ, ເຮືອກົງສາຍຄຳ ບ້ານຫາດຄຳຮຽງ ແລະ ເຮືອສິງສອງຝັ່ງ 99 ຈະເລີນ ບ້ານຫາດຄຳຮຽງ. ສຳລັບເຮືອຂະໜາດ 35 ສີພາຍ ແມ່ນຈະໄດ້ມີການແຂ່ງຂັນກັນທັງໝົດຫົກລຳ ໃນຄັ້ງວັນທີ 4 ກັນຍາ 2025 ເຊັ່ນດຽວກັນ. ສົມບູນດົງນ້ອຍ. ໃນວັນທີ 28 ສິງຫາ 2025 ຫ້ອງການສຶກສາທິການ ແລະ ກິລາເມືອງອຸທຸມພອນ ໄດ້ຈັດພິທີມອບຮັບອາຄານຮຽນຫຼັງໃໝ່ຂອງໂຮງຮຽນປະຖົມສົມບູນດົງນ້ອຍ, ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ສຸກສົມພອນ ອະໂນໄທ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ໂພໄຊ ອິນທະວົງສາ ຮັກສາການເຈົ້າເມືອງອຸທຸມພອນ, ພ້ອມດ້ວຍພະນັກງານ, ຄູອາຈານ, ອຳນາດການປົກຄອງບ້ານດົງນ້ອຍ, ພໍ່ແມ່ປະຊາຊົນກໍເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ສົມເບົາ ທຳມະວົງສາ ຜູ້ອຳນວຍການໂຮງຮຽນປະຖົມສົມບູນດົງນ້ອຍ ກໍໄດ້ຜ່ານບົດສະຫຼຸບສົກປີ 2024 ຫາ 2025 ຂອງໂຮງຮຽນປະຖົມສົມບູນບ້ານດົງນ້ອຍວ່າ ສະເພາະໃນສົກຮຽນປີ 2024 ຫາ 2025 ໂຮງຮຽນປະຖົມສົມບູນບ້ານດົງນ້ອຍມີອາຄານຮຽນສອງຫຼັງ, ໃນນີ້ໜຶ່ງຫຼັງແມ່ນຊຸດໂຊມແຮງ, ບໍ່ສາມາດນຳໃຊ້ເຂົ້າໃນການຮຽນການສອນໄດ້. ພາຍໃນໂຮງຮຽນມີຄູສອນສີ່ທ່ານ, ຍິງສີ່ທ່ານ, ລວມມີນັກຮຽນທັງໝົດ 169 ຄົນ, ຍິງ 79 ຄົນ. ໃນນີ້ນັກຮຽນຊັ້ນ ປ.ກຽມ 18 ຄົນ, ຍິງແປດຄົນ, ຊັ້ນ ປ.1 ມີຈຳນວນນັກຮຽນ 39 ຄົນ, ຍິງ 18 ຄົນ, ຊັ້ນ ປ.2 ມີຈຳນວນນັກຮຽນ 30 ຄົນ, ຍິງ 11 ຄົນ, ຊັ້ນ ປ.3 ມີຈຳນວນນັກຮຽນ 28 ຄົນ, ຍິງ 16 ຄົນ, ຊັ້ນ ປ.4 ມີຈຳນວນນັກຮຽນ 29 ຄົນ, ຍິງ 12 ຄົນ ແລະ ຊັ້ນ ປ.5 ມີຈຳນວນນັກຮຽນ 25 ຄົນ, ຍິງ 14 ຄົນ. ໃນສົກຮຽນປີ 2025 ຫາ 2026 ລວມມີນັກຮຽນທັງໝົດ 139 ຄົນ, ຍິງ 67 ຄົນ. ໃນນີ້ນັກຮຽນຊັ້ນ ປ.ກຽມ ແປດຄົນ, ຍິງຫົກຄົນ, ຊັ້ນ ປ.1 ມີຈຳນວນນັກຮຽນ 25 ຄົນ, ຍິງ 10 ຄົນ, ຊັ້ນ ປ.2 ມີຈຳນວນນັກຮຽນ 29 ຄົນ, ຍິງ 12 ຄົນ, ຊັ້ນ ປ.3 ມີຈຳນວນນັກຮຽນ 21 ຄົນ, ຍິງ 10 ຄົນ, ຊັ້ນ ປ.4 ມີຈຳນວນນັກຮຽນ 26 ຄົນ, ຍິງ 16 ຄົນ ແລະ ຊັ້ນ ປ.5 ມີຈຳນວນນັກຮຽນ 30 ຄົນ, ຍິງ 13 ຄົນ. ຈາກນັ້ນ ທ່ານ ສຸກສຳລານ ສີວິໄລຄຳ ຜູ້ໃຫ້ທຶນກໍ່ສ້າງໂຮງຮຽນ ໄດ້ມີຄຳເຫັນພ້ອມກ່າວມອບອາຄານຮຽນຫຼັງໃໝ່ໃຫ້ແກ່ນາຍບ້ານ ກໍຄືຄະນະອຳນວຍການໂຮງຮຽນເປັນຜູ້ນຳໃຊ້ເຂົ້າໃນການຮຽນການສອນຂອງລູກຫຼານໃຫ້ໄດ້ຮັບປະໂຫຍດສູງສຸດ. ຈາກນັ້ນໃນພິທີກໍໄດ້ມອບໃບຍ້ອງຍໍໃຫ້ແກ່ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນການກໍ່ສ້າງໂຮງຮຽນຫຼັງດັ່ງກ່າວຕື່ມອີກ. ໃນຕອນເຊົ້າວັນທີ 27 ສິງຫາ 2025 ນີ້, ທ່ານ ພູລັດຕະນະ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງພີນ ໄດ້ນຳພາບັນດາການນຳຂອງເມືອງເຂົ້າຮ່ວມພິທີເປີດກິດຈະກຳການແຂ່ງຂັນກິລາມິດຕະພາບຮ່ວມກັບການນຳບໍລິສັດ ກວາຊາ ຊີລູໂກ ໂດຍມີນັກກິລາທັງສອງຝ່າຍເຂົ້າຮ່ວມ, ເຊິ່ງກິດຈະກຳດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ສະໜາມກິລາບໍລິສັດ ກວາຊາ ຊີລູໂກ ປະຈຳເມືອງພີນ. ໃນພິທີ ທ່ານ ພູລັດຕະນະ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງພີນ ແລະ ທ່ານ ຟ້າວ ວັນທົງ ເລຂາຄະນະພັກ ຜູ້ອຳນວຍການບໍລິສັດ ກວາຊາ ຊີລູໂກ ກໍໄດ້ຜັດປ່ຽນກັນຂຶ້ນລາຍງານຈຸດປະສົງໃນການຈັດກິດຈະກຳໃນຄັ້ງນີ້, ເຊິ່ງກໍເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະບໍລິຫານງານພັກແຂວງສະຫວັນນະເຂດ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ ແລະ ສ້າງຂະບວນການຕ້ອນຮັບວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ 2 ກັນຍາ 1945 ຫາ 2 ກັນຍາ 2025 ພ້ອມທັງເປັນການຮັດແໜ້ນຄວາມສາມັກຄີມິດຕະພາບລະຫວ່າງການນຳຂອງເມືອງພີນ ແລະ ການນຳຂອງບໍລິສັດ ກວາຊາ ຊີລູໂກ ຕື່ມອີກ. ການແຂ່ງຂັນກິລາໃນຄັ້ງນີ້ແມ່ນມີຫຼາຍປະເພດກິລາ ເຊັ່ນ ກິລາປິງປອງ, ເທັນນິດ, ບານສົ່ງ ແລະ ອື່ນໆ. ຊ່ວຍເຫຼືອປະຊາຊົນທີ່ຖືກໄຟໄໝ້ເຮືອນ. ດ້ວຍຄວາມເປັນຫ່ວງເປັນໃຍປະຊາຊົນບ້ານທີ່ຖືກໄຟໄໝ້ເຮືອນ, ທາງສະມາຊິກສະພາປະຊາຊົນແຂວງປະຈຳເຂດໄດ້ລົງຕິດຕາມກວດກາເບິ່ງຄວາມເສຍຫາຍ ແລະ ໄດ້ມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທີ່ຖືກຜົນກະທົບຈາກອັກຄີໄພ. ເຊິ່ງໃນຕອນເຊົ້າວັນທີ 29 ສິງຫາ 2025 ນີ້, ນຳໂດຍທ່ານນາງ ພູທອນ ແກ້ວພູວົງ ຮອງປະທານສະພາປະຊາຊົນແຂວງ, ທັງເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳພອນ, ທ່ານ ລຳດວນ ເມືອງມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳພອນ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ຖືກໄຟໄໝ້ເຮືອນ, ເຊິ່ງຄອບຄົວທີ່ຖືກໄຟໄໝ້ແມ່ນຄອບຄົວນາງ ດອມ ເຄນພູມີ ບ້ານໂພນສະອາດ ທີ່ຖືກໄຟໄໝ້ໃນວັນທີ 30 ກໍລະກົດ 2025 ທີ່ຜ່ານມາ. ເຄື່ອງທີ່ມອບປະກອບມີ ໝອນ, ຜ້າຫົ່ມ, ມີມູນຄ່າທັງໝົດ 2,200,000 ກີບ ແລະ ໄດ້ມອບເງິນສົດໃຫ້ຈຳນວນ 5 ລ້ານກີບ, ລວມມູນຄ່າໃນການຊ່ວຍເຫຼືອຄັ້ງນີ້ແມ່ນ 7,200,000 ກີບ. ວັນທີ 29 ສິງຫາ 2025 ນີ້, ຄະນະພັກ, ອົງການປົກຄອງເມືອງ ພ້ອມດ້ວຍພະນັກງານລັດຖະກອນແຕ່ລະກົມກອງ, ອາສາສະໝັກຊາວໜຸ່ມຕະລຸມບອນຂັ້ນເມືອງ ໄດ້ສົມທົບກັບອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ເຄື່ອນໄຫວສ້າງຂະບວນການສ້ອມແປງເສັ້ນທາງ ແລະ ອອກແຮງງານອະນາໄມ ເພື່ອກຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ອົງຄະນະພັກແຂວງສະຫວັນນະເຂດ ທີ່ໄຂຂຶ້ນລະຫວ່າງວັນທີ 2 ເຖິງວັນທີ 3 ກັນຍາ 2025 ໃຫ້ເປັນຂະບວນການຟົດຟື້ນ. ນອກນັ້ນກໍຍັງເປັນການປູກຈິດສຳນຶກໃຫ້ແກ່ພໍ່ແມ່ປະຊາຊົນພາຍໃນເມືອງເຫັນໄດ້ຄວາມໝາຍຄວາມສຳຄັນຕໍ່ກັບວຽກງານການສ້າງຂະບວນການ ໂດຍການນຳພາຂອງທ່ານ ສຸກສາຄອນ ໂພທິລາດ ເລຂາຄະນະບໍລິຫານງານພັກເມືອງພ້ອມຄະນະ. ໃນການສ້າງຂະບວນການສ້ອມແປງເສັ້ນທາງອະນາໄມຄັ້ງນີ້ມີທັງໝົດຫ້າຈຸດ. ຈຸດທີ 1 ແຕ່ວົງວຽນອົງມັ່ງຫາສາມແຍກບ້ານກຳປາແໜ, ຈຸດທີ 2 ແຕ່ບ້ານບຶງຊ້າງຫາບ້ານດົງຫົງຄຳ, ຈຸດທີ 3 ແຕ່ບ້ານດົງຫົງຄຳຫາບ້ານວັງໂຄນຄຳ, ຈຸດທີ 4 ແຕ່ບ້ານວັງໂຄນຄຳຫາບ້ານກະເບົາ ແລະ ຈຸດທີ 5 ແຕ່ບ້ານໂນນຄູ້ຫາບ້ານໂນນສະຫວ່າງ. ບັນດາໜ້າວຽກໃນການສ້າງຂະບວນການແມ່ນໄດ້ສາມັກຄີກັນຖົມບວກຂຸມ, ຕັດຫຍ້າຖາງປ່າ, ຂຸດຄອງລະບາຍນ້ຳທັງສອງຂ້າງທາງ, ອະນາໄມເກັບຂີ້ເຫຍື້ອຕາມບໍລິເວນສະໂມສອນ, ຕິດທຸງຊາດ, ທຸງພັກ, ທຸງທິວ, ບໍລິເວນທາງເຂົ້າສຳນັກງານຫ້ອງການ. ທັງນີ້ກໍເພື່ອເຮັດໃຫ້ການສັນຈອນໄປມາສະດວກສະບາຍ, ມີຄວາມສະອາດງາມຕາ ແລະ ເປັນການທຳລາຍແຫຼ່ງແຜ່ພັນຂອງຍຸງ. ເມືອງຊົນນະບູລີໄຂສົກຮຽນໃໝ່ ສົກປີ 2025-2026. ພິທີໄຂສົກຮຽນໃໝ່ທົ່ວເມືອງຊົນນະບູລີ ສົກຮຽນ 2025-2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ກັນຍາ 2025 ຢູ່ທີ່ໂຮງຮຽນມັດທະຍົມຕອນຕົ້ນນາບົງ ໂດຍການເຂົ້າຮ່ວມຂອງທ່ານ ກໍລະກັນ ໄຊຍະລິນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຄະນະພັດທະນາການສຶກສາຂັ້ນບ້ານ, ນາຍບ້ານອ້ອມຂ້າງ, ຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນ, ມັດທະຍົມສົມບູນ, ແຂກຖືກເຊີນ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນເຂົ້າຮ່ວມ. ໃນພິທີກໍໄດ້ລາຍງານການກະກຽມໄຂສົກຮຽນໃໝ່ ສົກຮຽນ 2025-2026 ຈາກທ່ານອຳນວຍການໂຮງຮຽນມັດທະຍົມຕອນຕົ້ນນາບົງ, ໂດຍໄດ້ຍົກໃຫ້ເຫັນບັນດາໜ້າວຽກໃນການກະກຽມຄວາມພ້ອມດ້ານຕ່າງໆ ເປັນຕົ້ນດ້ານອາຄານສະຖານທີ່ ແລະ ສິ່ງອຳນວຍຄວາມສະດວກ. ນອກນີ້ຍັງໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ທີ່ຈະຕ້ອງໄດ້ແກ້ໄຂໃນຕໍ່ໜ້າ ເພື່ອເຮັດໃຫ້ອັດຕາຕ່າງໆບັນລຸຕາມຄາດໝາຍ. ໃນໂອກາດນີ້, ທ່ານ ກໍລະກັນ ໄຊຍະລິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ມີຄຳເຫັນໂອ້ລົມ ໂດຍເນັ້ນໃຫ້ຜູ້ອຳນວຍການໂຮງຮຽນ, ຄະນະພັດທະນາການສຶກສາຂັ້ນບ້ານ ແລະ ຄູອາຈານ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນໃຫ້ສູງຂຶ້ນ, ຕິດຕາມຊຸກຍູ້ບັນດາລູກຫຼານຢ່າງໃກ້ຊິດໃນການເຂົ້າໂຮງຮຽນ. ພ້ອມນີ້ກໍຕ້ອງໄດ້ເຄື່ອນໄຫວກິດຈະກຳ, ສ້າງຂະບວນການກິລາກາຍະກຳ, ສິລະປະວັນນະຄະດີ ແລະ ປັບປຸງສະພາບແວດລ້ອມໂຮງຮຽນ ເພື່ອດຶງດູດໃຫ້ນັກຮຽນມີຄວາມສົນໃຈໃນການຮ່ຳຮຽນ ແລະ ເຂົ້າຮຽນຫຼາຍຂຶ້ນ. ບັນດາຄູອາຈານຈົ່ງເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດໜ້າທີ່, ປະຕິບັດຫຼັກສູດການຮຽນການສອນ, ເອົາໃຈໃສ່ສອນທັກສະຄວາມຮູ້ຂັ້ນພື້ນຖານ, ປະຕິບັດໜ້າທີ່ດ້ວຍຄວາມຊື່ສັດບໍລິສຸດ, ມີຈັນຍາບັນຕໍ່ວິຊາຊີບ, ພັດທະນາຕົນເອງດ້ານວິຊາສະເພາະ ແລະ ຄວາມຮູ້ດ້ານເຕັກໂນໂລຊີໃໝ່ ໃຫ້ທັນກັບການປ່ຽນແປງໃນແຕ່ລະໄລຍະ. ພໍ່ແມ່ຜູ້ປົກຄອງຂອງນັກຮຽນນັກສຶກສາ ຈົ່ງພ້ອມກັນສຶກສາອົບຮົມ, ປຸກລະດົມຂົນຂວາຍລູກຫຼານຂອງຕົນທີ່ຢູ່ໃນເກນອາຍຸໃຫ້ໄປເຂົ້າໂຮງຮຽນ ແລະ ໃຫ້ເຂົາເຈົ້າສືບຕໍ່ຮຽນຢ່າງໜ້ອຍໃຫ້ຈົບການສຶກສາພາກບັງຄັບ ຫຼື ຊັ້ນ ມ.4 ແລະ ສືບຕໍ່ຮຽນໃນລະດັບທີ່ສູງຂຶ້ນ. ສຳລັບລູກຫຼານນັກຮຽນຈົ່ງພ້ອມກັນຄົ້ນຄວ້າຮ່ຳຮຽນຢູ່ໃນຫ້ອງຮຽນ ແລະ ຮຽນດ້ວຍຕົນເອງໃຫ້ຫຼາຍຂຶ້ນ, ດຸໝັ່ນຂະຫຍັນພຽນ, ຕັ້ງໜ້າຝຶກຝົນຫຼໍ່ຫຼອມ ໃຫ້ກາຍເປັນນັກຮຽນທີ່ດີ, ຮຽນດີຮຽນເກັ່ງຂອງຄູອາຈານ, ເປັນລູກຫຼານທີ່ດີຂອງພໍ່ແມ່ຜູ້ປົກຄອງ, ເປັນພົນລະເມືອງທີ່ດີຂອງສັງຄົມ. ຮຽກຮ້ອງມາຍັງອົງການປົກຄອງບ້ານ, ສະມາຄົມພໍ່ແມ່ນັກຮຽນ, ຄະນະພັດທະນາການສຶກສາແຕ່ລະຂັ້ນ ຈົ່ງພ້ອມກັນປະກອບສ່ວນຕໍ່ການສຶກສາ, ສຶກສາອົບຮົມແນວຄິດໃຫ້ແກ່ນັກຮຽນນັກສຶກສາ, ຊ່ວຍຄູອາຈານໃນການປະຕິບັດໜ້າທີ່, ມີສ່ວນຮ່ວມໃນຂະບວນການ ການສ້າງສະພາບແວດລ້ອມທີ່ດີ ເພື່ອໃຫ້ນັກຮຽນນັກສຶກສາໄດ້ມີການຮຽນຮູ້ ແລະ ເຕີບໃຫຍ່ຂະຫຍາຍຕົວເປັນພົນລະເມືອງທີ່ດີຂອງສັງຄົມ ແລະ ຖືເອົາວຽກງານການສຶກສາເປັນໜ້າທີ່ໃນຄວາມຮັບຜິດຊອບຂອງໝົດທຸກຄົນ. ພ້ອມກັນຈັດຕັ້ງການຮຽນການສອນຕາມໂຄງການຫຼັກສູດໄປຕາມຫ້າຫຼັກມູນການສຶກສາ ໂດຍຕິດພັນກັບສາມຂໍ້ແຂ່ງຂັນທີ່ກະຊວງສຶກສາທິການ ແລະ ກິລາວາງອອກ.